ຜູ້ຊົມທີ່ດີ. ແຕ່ບໍ່ໄດ້ໃຫ້ໂທ. ຂ້ອຍເວົ້າລະພັງໂລດນະ. ເປື່ອຍແອດແຫຼະ. ມັນແຊບແລ້ວ. ຕາຍເລີຍ ຕາຍເລີຍ ຕາຍ. ກາບທັກທາຍສະບາຍດີ ແລະ ກາບສະຫວັດດີ ເອັຟຊີ ທຸກທ່ານທີ່ເຂົ້າມາຕິດຕາມຮັບຊົມ ຕ້ອນຮັບເຂົ້າສູ່ຊ່ອງຂອງມາບັນນາ. ຫຼາຍມື້ແລ້ວພີ່ນ້ອງເອີຍ ບໍ່ໄດ້ເຫັນໜ້າພໍ້ຕານະ ກະບໍ່ຄ່ອຍມີເວລາລົງຄລິບນະດຽວນີ້ນະ. ຄາເວະພີ່ນ້ອງເອີຍ ທາງໄຮ່ນີ້ແຫຼະ ທາງໄຮ່ບໍ່ຄ່ອຍວ່າງ ບໍ່ໄດ້ມີເວລາອັດຄລິບລົງ. ຢ່າງກະກ້ອງມັນກະຈະເສພີ່ນ້ອງເອີຍ ກ້ອງຈະຕາຍລະ ບາດໃດບາດບໍ່ກ້ອງກະ. ນີ້ກຳລັງຕຽມໂຕອອກໄປເດ້ ອອກໄປນາ. ມື້ນີ້ກະເປັນເພື່ອກໍລືມລະ ເດືອນ 3 2 ຄ່ຳ ເດືອນ 3 2 ຄ່ຳພີ່ນ້ອງເອີຍ. ເອີຍ ກະມາຫໍ່ເຂົ້າຕົ້ມຢູ່ພີ້ນະ ຫໍ່ເຂົ້າຕົ້ມ. ມື້ອື່ນນີ້ກະເດືອນ 3 ອອກໃໝ່ 3 ຄ່ຳ ກະເປີດປະຕູເລົ້ານະ. ເອີຍ ເພິ່ນມາຫໍ່ເຂົ້າຕົ້ມເຂົ້າແຕບຢູ່ພີ້. ມື້ອື່ນນີ້ແຫຼະເປັນມື້ງາມຍາມດີກະ. ຂ້ອຍກະຢາກອອກໄປນາພີ່ນ້ອງເອີຍ ໄປເບິ່ງ ຫາເຊເບັດໄປເຢັນນັ້ນແຫຼະ. ຊອຍຜັກພີ່ນ້ອງເອີຍ ອອກໄປຫາກິນຢູ່ຕະໜ້າກ່ອນມື້ນີ້ ເພາະວ່າໄດ້ແຕ່ເຮັດວຽກເຮັດງານເຮັດການ ບໍ່ຄ່ອຍມີເວລາຖ່າຍຄລິບ. ມື້ນີ້ກະຊິໄປຫາຖ່າຍຄລິບກ່ອນ ແຮງກະຢູ່ໝົດເລີຍພີ່ນ້ອງເອີຍ. ຜັກເຊີຍັງມີຢູ່ໝົດເດ້ ຍັງຫຼາຍ. ພໍລະຜັກເຊີ ພໍລະຜັກນະ. ຜັກຫຼາຍຜັກຫຍັງພີ່ນ້ອງ. ກຳລັງເດີນທາງໄປພີ່ນ້ອງເອີຍ. ຈຶກຈັກ ນີ້ກະບ້ານສາວສີທາເພິ່ນຢູ່ໄດ໋ນີ້. ມາຮອດບ້ານຈອມຫາດພີ່ນ້ອງ. ທາງໜ້າຂ້ອຍຕ້ອງຜ່າບ້ານຈອມຫາດເດ້. ມາຮອດແລ້ວພີ່ນ້ອງເອີຍ. ນີ້ແຫຼະໄຮ່ຂ້ອຍນະ. ທາງນີ້ນະທາງແລ້ວລະ ຍັງແຕ່ຂ້າງນີ້ເດ້. ຂ້າງນີ້ຫາກະໄດ້ໜ້າໜຶ່ງ ແຕ່ວ່າຂ້າງນີ້ເສັດສິ້ນແລ້ວ. ທາງແລ້ວເປັນທີ່ຮຽບຮ້ອຍນະ ທາງນີ້ນະ. ໄມ້ຂ້ອຍກຳລັງປາດນະ. ແຕ່ວ່າທາງນີ້ຖືວ່າໂອເຄ ເສັດ ຍັງແຕ່ບັກທາງນີ້ນະ. ແລ້ວບັກແລ້ວກະຈູດເລີຍແຫຼະ. ມັນຫ້າວຄັກເລີຍພີ່ນ້ອງເອີຍ. ຕອນນີ້ກະມາຮອດນາແລ້ວພີ່ນ້ອງເອີຍ. ຈະໄດ້ຫາເຂດກ່ອນບາດນີ້ ຫາເຂດເຊີເບັດປາເຢນພີ່ນ້ອງ. ໂອ້ ກະປອມ ນີ້ຄືກະປອມ ກະປອມຄໍລາຍນະ. ນັ້ນ ມັນບໍ່ໃຫ້ຈັບດອກ. ນີ້ຂ້ອຍກໍຫາເຂດມາໄດ້ແລ້ວພີ່ນ້ອງເອີຍ ຫຼານກໍໄປຕັກນ້ຳໄດ້. ມື້ນີ້ກໍຂ້ອຍລືມບອກພີ່ນ້ອງເອີຍ ອອກມາກັບຫຼານສອງຄົນ ຫຼານແມ່ນະ ຢ້ຽມຢາມບ້ານ ພາເພິ່ນອອກມາເບິ່ງໄຮ່ເບິ່ງນາ ຢ້ຽມໄຮ່ຢ້ຽມນານີ້ ມາຫາກິນແບບທຳມະຊາດ ສະບາຍ. ມື້ນີ້ກໍຂ້ອຍກໍຊິໄດ້ເມືອບ້ານເພິ່ນນີ້ ເພາະວ່າຊ່ວງນີ້ນ້ຳເຊໃຫຍ່ລົງພີ່ນ້ອງເອີຍ ເຂົາຫາປາໄດ້ຫຼາຍເດ້ ເຂົາຫາປາເພັດ ປາເຄິງ ປາສະເບັດນະ ນ້ຳເຊມັນລົງ ມັນເປັນແກ້ງເນາະ. ຊິໄດ້ເມືອແລ້ວ ແລ້ວທາງໄຮ່ນີ້ພີ່ນ້ອງເອີຍ ແລ້ວທາງໄຮ່ບັກໄຮ່ ແລ້ວມາຈູດແລ້ວກໍຊິໄດ້ເຮັດຄອກເປັດຄອກໄກ່ນຳມັນ ເພາະວ່າຕອນນີ້ກໍຍັງທັນໄດ້ບັກໄຮ່ກະ. ຕອນນີ້ກໍກຳລັງຫາຫູປາເຢນພີ່ນ້ອງເອີຍ ຈັກລັກລີຢູ່ຊິເລີຍດອກຫູປາເຢນກະ ຫາຕາມແຕ່ຕະພັງມັນນີ້ນະ. ໂອ້ຍ ເຢັນເດ້ ນ້ຳນີ້ພິລຶກພິໂລ ເຢັນອີ່ຫຼີພີ່ນ້ອງເອີຍ. ປາຫຼາຍເດ້ປີນີ້ ເບິ່ງຊົງ ເບິ່ງຊົງນີ້ໄດ໋. ຢູ່ໃສນໍ ຫູປາເຢນນໍ? ນີ້ເດ້ ເຫັນແລ້ວພີ່ນ້ອງເອີຍ ນີ້ ນັ້ນ ປໍແປັບເລີຍ ເຫັນແລ້ວກະທັນທີເລີຍນະ. ໂອ້ຍ ຮຽບຮ້ອຍບາດນີ້ພີ່ນ້ອງເອີຍ ບໍ່ບອກກະຮຽບຮ້ອຍ. ເຫັນແລ້ວ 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 ເຫັນແລ້ວ. ຮຽບຮ້ອຍແທ້ໆ ມື້ນີ້. ຄັນເຫັນແລ້ວມັນຕ້ອງຮຽບຮ້ອຍແລ້ວນະ ເຫັນນະ ຄັນບໍ່ເຫັນນະບໍ່ຮຽບຮ້ອຍ. ຖ້າເຮົາເຫັນຫູມັນນະ ຄືວ່າ 100 ສ່ວນ 100 ເລີຍນະ 100.100% ເລີຍນະ. ແລ້ວພີ່ນ້ອງ ເຈີອີກແລ້ວ ເຈີອີກແລ້ວ ນີ້ ນີ້ຫູໜຶ່ງ ນີ້ຫູໜຶ່ງ ພໍອີກແລ້ວ ພໍແລ້ວກະເຊີໂລດໄດ໋ ຖ້າໃຜມີເຫັນໄດ້ ເຊີໂລດໄດ໋ພີ່ນ້ອງ. ນີ້ຫູມັນນະ ນັ້ນລະ ໃສ່ຂາວດຽວ. ຖ້າມັນລໍ້ຫູໄດ໋ ຄັນມັນມີລໍ້ເສີ ມີຂາວໄດ໋. ອະນຸຍາດເສີກ່ອນພີ່ນ້ອງເອີຍ. ຕັດພາບມາເຮືອນພີ່ນ້ອງ ເພາະວ່າໄປນາກະມາພັດກອກຕົກນ້ຳພີ່ນ້ອງເອີຍ. ເອົາໂທລະສັບຖ່າຍເອົາຄືເກົ່າ ບາດນີ້ ທົນຫຼາຍຕາໄດ້ສັກໜ້ອຍ. ມາເສີເຂົາກຳລັງຫໍ່ຂະໜົມ ເຂົ້າຕົ້ມເນາະ ເວົ້າຜິດ ຫໍ່ເສີໂຖ່ໄດ໋ ໜ່ວຍໂຖ່ນີ້ ຕົ້ມສຸກແລ້ວເວີຍນະ. ເອີ ກິນໄດ້ເນາະ ນັ້ນນະ ເຂົາຫໍ່ໄປແບບນີ້ແລ້ວກໍມັດເປັນໂຄມໃຫ້ນະ. ເອີ ເປັນໂຄມ ເຂົາເອີ້ນໂຄມໜຶ່ງອັນນີ້. ກຳລັງຫໍ່ຢູ່ເດີພີ່ນ້ອງເອີຍ ຫໍ່ຕຽມໂຕມື້ອື່ນນີ້ແຫຼະ ເດືອນ 3 ເອົາໃໝ່ 3 ຄ່ຳ ອັນນີ້ນະ 2 ຄ່ຳຢູ່. ບາງຄົນກໍກຳລັງກິນເຂົ້າຢູ່ພີ່ນ້ອງເອີຍ. ສາວຜູ້ໄທນ້ອຍເພິ່ນກໍດິນກັບເອີຍເພິ່ນຢູ່ແຕ່ພຸ້ນລະນະ. ຫໍ່ເປັນບໍ່? ລອງເບິ່ງກ່ອນ. ເຮົາຈະຫໍ່ບໍ່ເປັນໄດ໋ ເຮົາເປັນຜູ້ຊົມທີ່ດີໄດ໋. ກິນຜູ້ດຽວຄົນ ເຮັດຕົ້ມທະເປະວຽກເວີຍ. ນີ້ກໍສາມຄົນ ບາດນີ້ ໜຶ່ງ ສອງ ສາມ ເຮົາເປັນຜູ້ຊົມທີ່ດີ. ເອີ ແຕ່ບໍ່ໄດ້ໃຫ້ໂທ. ເອີ ເອີ. ກໍຫໍ່ແລ້ວເດ້ພີ່ນ້ອງເອີຍ ນີ້ ແລ້ວກໍຕົ້ມບາດນີ້ ຖ້າໝໍ້ມາຢູ່ ຢ່າຈັບດິນລະ ປົງໄວ້ ດັງໄຟ ຕົ້ມເຂົ້າຕົ້ມ ອາກາດກໍຮ້ອນມື້ນີ້ 4-5 ມື້ລະ ອາກາດຮ້ອນນີ້ ມື້ນີ້ກໍມາຕົ້ມແລ້ວພີ່ນ້ອງເອີຍ ມາສົ່ງດີກວ່ານະ ປາໄປເຮີຕັ້ງແຕ່ເພິ່ນມາເຮັດບຸນ ອີຫຼ້າເພິ່ນກໍເຮັດເປັນໄດ໋ ຊອຍໝູ່ທັງໝົດນະ ເນີຍ ເກັ່ງໄດ໋ດຽວນີ້ໄດ໋ ເລັວພີ່ດຸຍ ໂອເຄດຸຍ ໂອເຄກ່ອນ ໂອເຄ ເນີເລີ ໂອເຄນະ ສຸດຍອດດຸຍຊະ ສຸດຍອດກ່ອນຊະ ສຸດຍອດດຸຍ ສຸດຍອດນະເລີ ສຸດຍອດນະ ບໍ່ລະ ໂອ້ ອີຫຼ້າເຮັດສຸດຍອດກໍເປັນໄດ໋ດຽວນີ້ ເຂົ້າຕົ້ມກໍສຸກແລ້ວພີ່ນ້ອງເອີຍ ບາດນີ້ມາເຮັດຫວານກ່ອນ ເຮັດຂະໜົມ ເຂົາເຮັດເຂົ້າຫວານ ເຮັດເດີ ແກະໄໝ? ອັນນີ້ເອົາໄວ້ເຮັດເຂົ້າຫວານ ເອົາພໍອີ່ແມ່ຈຳ ເອົາກະຊາມມາ ເຮັດກິນເອົາມື້ນີ້ກໍພໍ ມື້ອື່ນເດ້ ເອົາມື ບໍ່ ຕີນກໍເຊື່ອງໄຟ ຕີນກໍຢູ່ແຕ່ທີ່ລ້າງພຸ້ນ ນີ້ ເຮັດແນວນີ້ ມັນຍັງເຮົາເນື້ອເຮົາໜັງ ເຮັດແນວນີ້ນ້ອຍ ກິນມັນຈັກແຊບ ບັດເຊີນ້ຳຕານກໍເປື່ອຍມາພ້ອມວ່າຊິ ບັດເຊີນ້ຳຕານແລ້ວກໍພໍດີພໍງາມ ຂ້ອຍເວົ້າລະພັງໂລດນະ ເປື່ອຍແອດແຫຼະ ມັນແຊບແລ້ວ ຂ້ອຍຍັງເຮີເຮັດນະ ຄັນມັນມີແຊບມັນບໍ່ເຮັດດອກ ກິນເຂົ້າຕົ້ມແຊບ ແຊບເວີຍ ບັດເຮົາເຊີນ້ຳຕານນະ ມັນຊິເປື່ອຍ ຮັກກອງເພິ່ນນັ້ນຕິເຈົ້າ ມີຮັກສາ ອັນເດ ໜຶ່ງບວກໜຶ່ງ ປິ່ນມາພີ້ ພໍ່ມາສົ່ງໄອ້ປ້ອນ ມາພີ້ນະ ອີ່ພໍ່ເຮັດ ອີ່ພໍ່ເຮັດ ນີ້ເຮັດເຂົ້າຫວານພີ່ນ້ອງເອີຍ ຕັດແລ້ວໄດ໋ ຫຼັງຈາກທີ່ຕັດແລ້ວເຮົາກໍໂຮຍນ້ຳຕານເຊີແລ້ວ ແລ້ວກໍເອົາມະພ້າວປົກໜ້າ ລົງທ້າຍມັນນະ ເອົາ ເຊີ ພໍແລ້ວ ຫວານຫຼາຍເດ້ ພໍ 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 ລະຫວານ ພໍແລ້ວ ໂອ້ໂຫຍ ກິນຫວານຫຼາຍຈັກໜ້ອຍ ໂລກເບົາຫວານຖາມຫາຫັ້ນ ຂະຫຼົ່ນ ຫວານ ມັນພື້ນວ່າຫວານຊ່ຳນີ້ນະ ເປັນຢູ່ເດີ ບໍ່ ເຈັບຕີນບໍ່ ເປັນບໍ່ຕີນນະ ຢຽບໄຟ ໂອ້ ເກັ່ງແທ້ຢຽບໄຟນະ ຢຽບຫວານນີ້ ໄປຊື້ພີ່ເລີ ໄປຊື້ແອັບເປິ້ນບໍ່ ຊື້ຢູ່ເຊີ ຊື້ຢູ່ເມືອງບໍ່ ໄປນຳເພິ່ນ ໄປນຳຍ່າບໍ່ ໂອ້ ແອັບເປິ້ນ ແລ້ວກໍພີ່ເລີພ້ອມ ມາແກງພ້ອມບໍ່ ໂອ້ ນີ້ໆ ເອົາອີກແລ້ວ ຕົວນີ້ກໍແລ້ວລະ ມາຊິມເບິ່ງແດ່ ໂອ້ ຂະຫຼົ່ນເຮົາເດແລ້ວວະ ມີຂະຫຼົ່ນປົກໜ້າຫັ້ນ ແມ່ຮ້ານກໍຍັງມີຢູ່ພໍຢູ່ ມະພ້າວຫຼາຍໆແຊບນະ ມັນໃສ່ຄວາມມັນເດ້ມະພ້າວນີ້ ເອົາກະຕິຂຶ້ນມາເສີບ ມາຊິມພີ່ນ້ອງ ເຂົາກິນມື້ອື່ນ ຂ້ອຍກິນມື້ນີ້ ເຮັດແລ້ວກິນໂລດແຫຼະ ຖ້າມື້ອື່ນມື້ຮືແລ້ວເນາະພີ່ນ້ອງເນາະ ເຮັດກິນ ມື້ອື່ນກໍຕັ້ງຫາກ ມື້ນີ້ກໍຕັ້ງຫາກ ຂະຫຼົ່ນເນາະ ມັນໂທແນ່ ໂອ້ ແຊບເວີຍ ກິນຂ້າວກໍຊ້ຳນີ້ເລີຍ ກໍວ່າຣັນຕົວຄື ສ່ວນລູກສາວກັບພີ່ນ້ອງເອີຍ ເພິ່ນເຢັບ ອັນນັ້ນໄຜ່ນະ ນີ້ແມ່ນເພິ່ນເຢັບ ຄືຊິແມ່ນມັນມີເຢັນ ມັນມີຮ້ອນບໍ່ເລີ ໄປເອົາຕີນອັດອັນນັ້ນຮູໄຜ່ ຮູຄວັນມັນອອກ ແບບໄມ້ເປັນໂກນເດ້ຈ້ະ ທາງໜຶ່ງພັດໄໝ້ ພໍດີຮ້ອນຂະໜາດ ໄຮ່ເວິງໆ ຫາກະຢາກອີ່ນີ້. ເຮັດເຂົ້າຫວານໄປເລີຍກະ ມີແຕ່ລໍຖ້າມື້ອື່ນນະ. ມື້ອື່ນນີ້ກະເປັນມື້ງາມຍາມດີ ເປີດປະຕູເລົ້າເຂົ້າ ເດືອນ 3 ອອກໃໝ່ 3 ຄ່ຳ. ແຕ່ວ່າມື້ແລງຕອນເຊົ້າມື້ອື່ນນີ້ເຂົາຊິລົມຄວາຍເດ້. ຂ້ອຍກໍໜ້າຈະເອົານຳເຂົາຢູ່ດອກ ເບິ່ງຊົງນີ້ໄດ໋. ເອົາ ໂອເຄເລີຍພີ່ນ້ອງເອີຍ ຄລິບນີ້ຂ້ອຍກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ. ເອົາໄວ້ພົບພໍ້ກັນໃໝ່ໃນຄລິບໜ້າ. ຄລິບນີ້ກໍມາເບິ່ງກ້ອງພີ່ນ້ອງເອີຍ. ກ້ອງຕົກນ້ຳພີ່ນ້ອງເອີຍ. ໂອ້ ຈົນຈະໄຫ້ ນີ້ມີອັນຖ່າຍແລ້ວບາດນີ້ ແບບຂ້ອຍຕັ້ງໄວ້ຢູ່ແຕ່ອັນນັ້ນນະ. ນີ້ກ້ອງ ສະພາບກ້ອງລະນີ້ພີ່ນ້ອງເອີຍ ຖ່າຍແບບນີ້ແຫຼະ. ຫາຈັກຄືນຫຼືບໍ່ໄດ໋ ມາລຸ້ນນຳດຽວພີ່ນ້ອງເອີຍ ມາລຸ້ນນຳດຽວວ່າມັນຊິຄືນຫຼືບໍ່. ຄືນເຮີກະແນ່ກວ່າ. ລຽບຮ້ອຍ ບໍ່ຄືນເລີຍພີ່ນ້ອງ. ຕາຍເລີຍ ຕາຍເລີຍ ຕາຍ. ອັນນີ້ນະ ມັນເພມາແຕ່ເກົ່າເດ້ນີ້ນະ ມີມາແຕ່ເກົ່າ. ພໍຕົກນ້ຳມັນກະເຫົ່າເລີຍແລ້ວແຫຼະເນາະພີ່ນ້ອງ. ໂອ້ຍ ລອງຊັກແບັດເບິ່ງຊະ ເພີ່ມແບັດມັນໝົດຕົກນ້ຳ. ລຽບຮ້ອຍ ບໍ່ຄືນ ຕາຍແລ້ວນະພີ່ນ້ອງເອີຍ.